ມື້ນີ້ໝໍມີເຄສຜ່າຕັດຕາສອງຊັ້ນ ແລະ ປາກກະຈັບເນາະ. ຄົນເຈັບຜູ້ນີ້ເພິ່ນເຂົ້າມາປຶກສາໝໍ ກໍຄືມີໜັງຕາຕົກ ແຕ່ວ່າຢາກເຮັດຕາສອງຊັ້ນ ແລະ ຕາບໍ່ທໍ່ກັນ ກໍຄືຂ້າງຊ້າຍຈະຕົກຫຼາຍກວ່າ. ຫຼັງຈາກປຶກສາແລ້ວເນາະ ໝໍກໍກຽມອຸປະກອນຫຍັງຕ່າງໆ ແລ້ວໝໍກໍແທກຕາວ່າຊິເອົາຂະໜາດເທົ່າໃດ ເພື່ອໃຫ້ເໝາະກັບຮູບໜ້າຂອງລາວ. ແລະ ຫຼັງຈາກນັ້ນໝໍກໍເລີ່ມຜ່າຕັດ. ຫຼັງຈາກໃສ່ຢາຊາໄປແລ້ວ ລູກຄ້າຈະບໍ່ຮູ້ສຶກເຈັບຫຍັງ. ຜ່າຕັດຕາສອງຊັ້ນ ແລ້ວກໍເອົາໜັງຕາອອກ ແລະ ເປີດຫົວຕາເນາະ ເຄສນີ້. ກໍຄືການຜ່າຕັດແມ່ນໝໍຈະເຮັດຂ້າງຂວາກ່ອນ ແລະ ຫຼັງຈາກຂ້າງຂວາແລ້ວ ໝໍກໍເຮັດຂ້າງຊ້າຍ. ໃຊ້ເວລາໃນການຜ່າຕັດຕາໂດຍລວມແມ່ນ 1 ຊົ່ວໂມງເນາະ ແລະ ຫຼັງຈາກນັ້ນໝໍກໍໄດ້ເລີ່ມຜ່າຕັດປາກກະຈັບຕໍ່. ຫຼັງຈາກຜ່າຕັດປາກກະຈັບແລ້ວ ກໍຖືວ່າເປັນອັນເສັດສິ້ນ ລູກຄ້າກໍເປັນທີ່ເພິ່ງພໍໃຈ. ຈະສັງເກດເຫັນວ່າຕາເບື້ອງຂວາຂອງລູກຄ້ານີ້ ແລກໆນີ້ມັນຈະເບິ່ງຄືບໍ່ທໍ່ກັນ. ສັງເກດຄືໜ່ວຍຕາລູກຄ້າມືນຕາ ລູກຄ້າມືນຕາຈະບໍ່ເຕັມທີ່ພໍປານໃດ ເພາະມັນເກີດຈາກການບວມ. ອັນນີ້ແມ່ນ ມັນແລ້ວແຕ່ລະເຄສເນາະ ແຕ່ລະເຄສຈະບໍ່ຄືກັນ.